າດທຶນຮອນສົ່ງເສີມເດັກນ້ອຍນັກຮຽນເນາະ ແຕ່ວ່າຂາດທຶນຮອນເລື່ອງສົ່ງເສີມເດັກນ້ອຍນັກຮຽນ ກັບອຸປະກອນຮັບໃຊ້ຢູ່ໃນໂຮງຮຽນເຮົາບໍ່ຄ່ອຍພຽງພໍ. ຂ້າພະເຈົ້າຊື່ ຄຳສິງ ໄຊສັກດາ ບ້ານເກີດເມືອງນອນກໍຢູ່ບ້ານດົງຊຽງເຮົານີ້ ແຕ່ວ່າຍ້າຍບ່ອນອື່ນມາສອນຢູ່ບ້ານເຮົານີ້ໄດ້ 2 ປີ ປີນີ້ນີ້. ຜ່ານມາຫັ້ນເຄີຍເປັນອຳນວຍການຢູ່ຫ້ວຍຖ້ຳ 2 7 ປີ ມາຢູ່ຫ້ວຍຖ້ຳ 1 2 ປີ ມາຢູ່ຫ້ວຍໝ້ຽງປີໜຶ່ງ ແລ້ວກໍອອກມາບ້ານເຮົານີ້ໄດ້ 2 ປີ ປີນີ້. ໄປສະຫວ່າງເນາະ ບ້ານເກີດນອນຢູ່ປາກລຶງ ຕົວມາສອນຢູ່ໂຮງຮຽນດົງຊຽງນີ້ ເປັນອຳນວຍການຢູ່ນີ້ໄດ້ 7 ປີ ສອນຊັ້ນ ປ.4 ປ.5. ຂາດທຶນຮອນສົ່ງເສີມເດັກນ້ອຍນັກຮຽນເນາະ ແຕ່ວ່າຂາດທຶນຮອນເລື່ອງສົ່ງເສີມເດັກນ້ອຍນັກຮຽນ ກັບອຸປະກອນຮັບໃຊ້ຢູ່ໃນໂຮງຮຽນເຮົາບໍ່ຄ່ອຍພຽງພໍ. ຖືວ່າເນາະ ກໍໂຄງການນີ້ຈັກຊ່ວຍເຫຼືອນີ້ກໍຈຸດໜັກກໍແມ່ນຢາກໄດ້ນ້ຳເນາະ ນ້ຳໃຊ້ ແລ້ວກໍສອງ ແມ່ນໂຕະຕັ່ງນັກຮຽນຫັ້ນ ສອງ ແມ່ນໂຕະຕັ່ງໃຫ້ນັກຮຽນຫັ້ນ ແລ້ວກໍສາມ ມາຢາກໄດ້ຄອມເຂົ້າໃນວຽກງານການຮຽນການສອນຫັ້ນ. ເອົາ ຍ້ອນວ່າການສຶກສານີ້ເປັນບາດກ້າວໜຶ່ງທີ່ວ່າໄປກວ່າໝູ່ເນາະ ຖືວ່າໃນການສຶກສານີ້ຍົກສູງກວ່າໝູ່ ດັ່ງນັ້ນການສຶກສານີ້ຈຶ່ງມີຄວາມສຳຄັນຫຼາຍ ຕໍ່ສືບທອດໃຫ້ນັກຮຽນມີຄວາມກ້າວໜ້າ ຄວາມຮູ້ ຄວາມສາມາດ. ຕາມແນວຄິດຂ້າພະເຈົ້າ ເພື່ອຢາກພັດທະນາຄວາມຮູ້ຂອງເດັກນ້ອຍນັກຮຽນໃຫ້ກວ້າງໄກ, ຢາກໃຫ້ເຂົາມີອະນາຄົດທີ່ດີ, ຢາກໃຫ້ເຂົາຮຽນສູງ, ຮຽນເຖິງຈຸດໝາຍ ທາງຄູອາຈານ ແລະ ກໍພໍ່ແມ່ເຂົາໄດ້ກຳນົດໄວ້, ຢາກໃຫ້ເຂົາໃຫຍ່ມາມີອະນາຄົດທີ່ດີ, ມີອາຊີບ. ສະນັ້ນເວລາຮຽນ ຄູພວກເຮົາຈຶ່ງໄດ້ເອົາໃຈໃສ່ສຶກສາ